ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີ Good morning. ສະຫວັດດີຄັບ. ຂໍຮ້ອງເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາບີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ອຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ນະ ພີ່ນ້ອງ ມື້ນີ້ປະເດັນຂອງເຮົາ ຢາກມາຍົກຂຶ້ນ ໃຫ້ພວກທ່ານສັງເກດ ແລະ ພິຈາລະນານຳກັນ ວ່າເປັນຫຍັງຄົນລາວຈັ່ງຫຼັ່ງໄຫຼໄປຕ່າງປະເທດ, ຫຼັ່ງໄຫຼໜີຈາກປະເທດ. ປົກກະຕິຄົນເຮົານີ້ນະ ບໍ່ຢາກໜີໃດ໋ ທອນ ຢາກຢູ່ໃກ້ພໍ່ໃກ້ແມ່ ໃກ້ພີ່ໃກ້ນ້ອງ ທຳມາຫາກິນ. ຄົນອີສານໄປເຮັດວຽກກຸງເທບກໍຢາກກັບອີສານ ບໍ່ຢາກໄປໄກ. ຄົນລາວກໍຄືກັນ ນິໄສຄ້າຍໆກັນ ບໍ່ຢາກໜີ ຢາກຢູ່ໃກ້ພໍ່ໃກ້ແມ່ ຢາກສະດວກສະບາຍ ຄິດຮອດທຳມະຊາດທ້ອງຖິ່ນ. ລຸງສຸນທະລານີ້ເປັນຄົນຮັກທ້ອງຖິ່ນ ໃນສະໄໝເປັນເດັກນ້ອຍ ໃນສະໄໝຮຽນໜັງສື ໄປວຽງຈັນ ໄປຮຽນໜັງສືຢູ່ລີຊີວຽງຈັນ ຄິດຮອດບ້ານໃຈຊິຂາດ. ວ່າແຕ່ພັກບຸນປີໃໝ່ປຶບ ກັບບ້ານທັນທີໂລດ. ສະບາຍດີລຸງທອງພາທ່ຽວ, ສະບາຍດີລິດເນາະ, ສະບາຍດີທຸກທ່ານເນາະ, ສະບາຍດີຂາວ. ຢາກກັບ ເຮົາຄິດຮອດພໍ່ຮອດແມ່ ຮອດພີ່ຮອດນ້ອງ, ຄິດຮອດຊີວິດປະຈຳວັນຂອງເຮົາ ມັນອົບອຸ່ນ ຢູ່ໃກ້ພີ່ນ້ອງ ຢູ່ໃກ້ພໍ່ແມ່ ມັນອົບອຸ່ນ. ເປັນຫຍັງມາກໍໄດ້ຖາມໄດ້ນັ້ນກັນ ໄດ້ເວົ້າກັນ ເຫັນໜ້າເຫັນຕາກັນ. ອັນນີ້ແມ່ນຄົນລາວຂອງເຮົາເປັນແນວນັ້ນ. ແຕ່ທຸກມື້ນີ້ 14 ປີກໍຢາກໜີແລ້ວຈາກປະເທດຫັ້ນນະ. ສະບາຍດີໂອໂປ້ ມັນຢາກໜີແລ້ວ. ໂອໂປ້ຕອບວ່າມັນບໍ່ມີອັນຈະກິນ. ຄັນວ່າສະເພາະມັນບໍ່ມີອັນຈະກິນນີ້ ມັນກະແມ່ນ ແຕ່ຍັງບໍ່ໝົດ ຍັງບໍ່ໝົດເທົ່ານັ້ນ. ສາເຫດທີ່ມັນເປັນນັ້ນ ເປັນຫຍັງມັນຈຶ່ງເປັນຈັ່ງຊັ້ນ? ຕ້ອງຫາສາເຫດ. ອັນນັ້ນແມ່ນເຫດທີ່ເປັນ ເຫດທີ່ໄປອັນນັ້ນ ແຕ່ສາເຫດທີ່ໃຫ້ມັນໄປບາດນີ້ ຍ້ອນສາເຫດໃດ? ມາຕອບນຳກັນເບິ່ງດູພີ່ນ້ອງ ພວກທ່ານຕອບວ່າແນວໃດ? ພວກທີ່ເປັນຄົນລາວນັ້ນນະ ຢູ່ໃນປະເທດນັ້ນນະ. ຂ້າພະເຈົ້ານີ້ກໍມີເຫດຜົນແລ້ວທີ່ໜີມານີ້. ເພາະວ່າຂ້າພະເຈົ້າໜີໃນຕອນນັ້ນ ການເມືອງມັນຮ້ອນ ມັນເຂັ່ນຂ້າຮາວີ. ສະບາຍດີວຽງວຽງ ຢາກເຫັນການປ່ຽນແປງໄວໆເດ້. ຂໍໃຫ້ລຸງອາຍຸຍືນອີກ 100 ປີ. ຂອບໃຈຫຼາຍໆເດີ. ກໍບໍ່ຢາກຮອດ 100 ປີປານນັ້ນດອກນາ. 90 ປາຍນີ້ກໍພໍແລ້ວດອກ. ໄມ່ມີສິດເສລີພາບໃນການດຳລົງຊີວິດ. ອັນນີ້ກໍແມ່ນ ຄັນແຊເສລີພາບນີ້ນະ. ເອົ້າ ຜູ້ໃດວ່າແນວໃດອີກ ຂຽນຂຶ້ນມາ. ສາເຫດທີ່ສະໝອງໄຫຼນີ້ນະ ສະໝອງຫັ້ນມັນບໍ່ໄດ້ໝາຍຄວາມວ່າຄົນຄວາມຮູ້ທັງໝົດ ສະໝອງໄຫຼ. ຄົນເກີດຂຶ້ນມາໜຸ່ມນ້ອຍນີ້ ເຂົາຮ້ອງວ່າສະໝອງເບິດແຫຼະ ເປັນສະໝອງຂອງປະເທດ. ເປັນໄວລຸ້ນ ເປັນເຫື່ອແຮງ ເປັນແຮງງານ. ລຸງເວົ້າເລື່ອງອະດີດນ້ຳຕາໄຫຼເລີຍ. ແມ່ນ ລຸງກໍຍັງໄຫຼຄືກັນ ບໍ່ແມ່ນແຕ່ເຈົ້າເດີ ລຸງທອງເດີ. ຄິດຮອດຄວາມຢູ່ດີກິນດີຂອງເຮົາ ຍ້ອນການປົກຄອງ. ວິໄຊວ່າຍ້ອນການປົກຄອງເນາະ. ສະບາຍດີປະຢູນ ສະຫວັດດີຄັບ. ຂ້າພະເຈົ້າຈະສະເຫຼີຍເນາະ ມັນກໍບໍ່ນອກເໜືອຈາກລະບອບການປົກຄອງນັ້ນແຫຼະ ແລະ ຜູ້ປົກຄອງນັ້ນແຫຼະ ຜູ້ບໍລິຫານນັ້ນແຫຼະ. ຜູ້ບໍລິຫານບໍ່ເປັນຕາສະແຕກ. ສະບາຍດີທ່ານໂຣເບີດ. ບໍລິຫານບໍ່ເປັນຕາສະແຕກ. ລັດທິອຸບາດນີ້ບໍລິຫານປະເທດບໍ່ເປັນຕາສະແຕກ. ເວົ້າບໍ່ສຸພາບໃຫ້ມັນໂລດ. ມັນບໍລິຫານປະເທດບໍ່ເປັນ. ມັນເອົາແຕ່ພັກແຕ່ພວກ. ມັນເອົາແຕ່ລູກແຕ່ຫຼານມັນ. ສະບາຍດີນ້ອງ USA. ມັນເອົາແຕ່ຫຼັກການຂອງມັນ, ລັດທິຂອງມັນ, ບູຊາລັດທິຂອງມັນ, ຜິດກະຢ່າ, ຖືກກະຕາມ. ສະບາຍດີ ເຊມໂປໄລຟ໌. ຫາກິນບໍ່ກຸ້ມປາກ, ເງິນເດືອນນ້ອຍ. ແມ່ນ ແມ່ນເບິດ, ເວົ້າແນວໃດກໍແມ່ນເບິດ. ແຕ່ຕົ້ນເຫດມັນແມ່ນເປັນແນວໃດ? ແຕ່ກ່ອນຄົນໜີເຄິ່ງປະເທດແລ້ວ. ເອົ້າ 3 ລ້ານຄົນໜີໄປ 3 ລ້ານ, ໜີໄປ 1,500,000. ຕົ້ນເຫດນັ້ນແມ່ນບີບບີ້ສີໄຟ, ກົດຂີ່ຂົ່ມເຫງ, ເຂັ່ນຂ້າຮາວີຕອນນັ້ນເນາະ. ໜີເປັນອົບພະຍົບຮອດປີ 2000 ຈັ່ງຈົບນັ້ນນະ. ປີ 2000 ໃດຈັ່ງໝົດອົບພະຍົບໃດພີ່ນ້ອງ ຈາກປະເທດໄທ. 1992 ຂ້າພະເຈົ້າໄປຍັງມີອົບພະຍົບຢູ່. ຂ້າພະເຈົ້າກັບໄປເມືອງໄທ 1992. ຍັງມີອົບພະຍົບ. 1995 ຍັງມີອົບພະຍົບມາຈາກເມືອງໄທອີກ, ມາຈາກຖ້ຳກະບອກ, ມາຈາກຫ້ວຍນ້ຳຂາວ. ຍັງມີອົບພະຍົບລາວຢູ່ຫັ້ນ 10,000 ຄົນ. ພີ່ນ້ອງຊາວມົ້ງຢູ່ຫ້ວຍນ້ຳຂາວ. 95 ໃດ໋ພີ່ນ້ອງ, ຟັງຄັກໆໃດ໋. ຄົນຍັງອົບພະຍົບໜີກຸບໆຢູ່. ເປັນຫຍັງປະເທດທີ່ອຸດົມສົມບູນວ່າຊັ້ນ, ປະເທດທີ່ມີຖິ່ນຖານງົດງາມ, ແຕ່ຄົນໄຫຼໜີ. ນາຍທອງລຸນກໍບໍ່ຮູ້ເມື່ອຮູ້ຝັນ, ນາຍສອນໄຊກໍບໍ່ສົນໃຈ, ຜູ້ນຳຂອງພວກລາວແດງບໍ່ສົນໃຈ. ລຸງໄປເບິ່ງໃດ໋, ໄປເບິ່ງຫ້ວຍນ້ຳຂາວ, ໄປເບິ່ງຖ້ຳກະບອກ, ໄປເບິ່ງສູນນາໂພ, ໄປເບິ່ງສູນໜອງແສງ, ລຸງໄປເບິ່ງເບິດ. 92 ຍັງມີສູນໜອງແສງ, ຍັງມີສູນນາໂພ 92 ນັ້ນ. ແຕ່ຮົ້ວນະຕົກລົງເບິດແລ້ວ, ເຂົາຢຽບລົງເບິດແລ້ວຮົ້ວນະ. ໃຜຢາກເຂົ້າກໍເຂົ້າ, ໃຜຢາກອອກກໍອອກ, ບໍ່ປອດໄພແລ້ວ. ເຂົາຊິກວາດກັບບ້ານແລ້ວ. ລຸງໄປເບິ່ງ, ເຫັນແລ້ວນ້ຳຕາຕົກ, ນ້ຳຕາຕົກ. ບໍ່ຈັກຊິເຮັດແນວໃດ, ບໍ່ຈັກຊິຊ່ອຍແນວໃດ. ລຸງກັບຄືນໄປເບິ່ງອະດີດທີ່ຢູ່ໃນນັ້ນ 5 ປີ. ໃນນາໂພກໍຍັງມີກອກນ້ຳສີຟ້າຫັ້ນສອງກອກ ຕັ້ງເທີເລີຢູ່. ກອກໜຶ່ງ ມີກອກໜຶ່ງ, ກອກໜຶ່ງ ມີແທ້ງນ້ຳ, ບໍ່ແມ່ນກອກດອກ, ແທ້ງນ້ຳ, ແທ້ງນ້ຳຮ້າງ, ເຂົາບໍ່ໃຊ້ແລ້ວ, ບໍ່ໄດ້ດູດຂຶ້ນໄປແລ້ວ, ບໍ່ມີຄົນແລ້ວ, ເປັນປ່າແລ້ວ. ກັບຄືນໄປເບິ່ງອະດີດ. ດັ່ງນັ້ນ ອົບພະຍົບຮອດປີ 2000 ຍັງມີຢູ່. ດຽວນີ້ບໍ່ແມ່ນອົບພະຍົບ, ແມ່ນໜີ, ໜີອີກແນວໜຶ່ງອີກບາດນີ້, ໜີໄພເສດຖະກິດ. ແຕ່ກ່ອນຫັ້ນເຂົາກ່າວຫາວ່າ ຜູ້ໃດໜີໄພເສດຖະກິດ ເຂົາຜັກດັນກັບບ້ານ, ເຂົາຈັບສົ່ງກັບບ້ານ, ສະຫະປະຊາຊາດສົ່ງກັບບ້ານ, ດັ່ງມົ້ງຫ້ວຍນ້ຳຂາວ, ລັດຖະບານອະພິສິດສົ່ງກັບບ້ານ 8,000 ຄົນ. ເຕະຂຶ້ນລົດ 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 ໄຫ້ຮ້ອງທ້ອງແຕກ. ອະພິສິດຈັດການ ບໍ່ສົນໃຈ ກັບ ບໍ່ມີເສິກມີເສືອແລ້ວ ພວກເຈົ້າກັບ ເຕະກັບບ້ານ. ສະບາຍດີວີໂດ ສະບາຍດີເຊໂນ. 8000 ຄົນ 9000 ຄົນກັບບ້ານ. ແຕ່ໃນຖ້ຳກະບອກນັ້ນ ນາຍພົນວັງປາວ ເອົາເງິນໄປແລກເອົາ ເກັບເງິນໄດ້ໃນອາເມລິກາຈາກພີ່ນ້ອງຊາວມົ້ງ. ສະບາຍດີສະຫາຍ. 1995 ປິດສູນນາໂພເປັນທາງການ ແມ່ນ. ສະບາຍດີດັກ FC ເຫັນບໍ່? ຮອດປີ 95 2000 ຍັງມີອົບພະຍົບຢູ່ ກໍຄືລຸງເວົ້ານັ້ນແຫຼະ. ເຕະກັບບ້ານ 8000 ຄົນ ຂຶ້ນລົດ ຂຶ້ນລົດ ທະຫານປິດລ້ອມເບິດຫ້ວຍນ້ຳຂາວ ພູຫ້ວຍນ້ຳຂາວ. ລຸງກໍໄປເບິ່ງ ໄປສັງເກດການ. ນີ້ແຫຼະພີ່ນ້ອງ ສາເຫດ ຕົ້ນເຫດ ມາຈາກການປົກຄອງ ມາຈາກລະບອບ ລະບອບການປົກຄອງທີ່ເປັນຜະເດັດການ ບໍ່ມື່ນຫູມື່ນຕາ ບໍ່ເບິ່ງໂລກເຂົາພີ່ນ້ອງ ບໍ່ຍຸຕິທຳ ບໍ່ເປັນທຳ ໃຫ້ທຶນເຂົ້າມາ ຕັ້ງແຕ່ກ່ອນດ່າທຶນນິຍົມ ກຽດຊັງທຶນ ດຽວນີ້ຮ້ອງຫາທຶນ. ແຕ່ສະໄໝພວກເຮົາໜີນັ້ນ ແມ່ນມັນກຽດຊັງທຶນ ມັນຍຶດເອົາມາເປັນຂອງລັດເບິດ ຮ້ານຄ້າກໍເປັນຂອງລັດ ມັນມາຂາຍເອງ ມັນມາຂາຍນ້ຳຕານ ຂາຍສະບູ ຂາຍຢາສີຟັນເອງ ພະນັກງານມັນ. ສຸດທ້າຍໄປບໍ່ລອດພີ່ນ້ອງ ຮ້ານຄ້າລັດຍຸບ. ເປັນຫຍັງຈັ່ງໄປບໍ່ລອດ? ເພາະມັນເຫັນເງິນ ເຫັນສິ່ງຂອງ ມັນເອົາ ມັນຂີ້ລັກເດ້ ໂຈນເດ້. ຫົວໜ້າຮ້ານຄ້າລັກຂອງ. ຂ້າພະເຈົ້າຮູ້ຈັກໝໍໜຶ່ງ ເປັນຫົວໜ້າຮ້ານຄ້າ ລັກຂອງ ລັກເງິນໂຕນໜີມາ ພາເມຍພາລູກໂຕນໜີມາ. ບໍ່ພໍເທົ່າໃດປີ ກັບຄືນມາຢູ່ລາວຄືເກົ່າ. ໝໍນັ້ນ ຈັກຕາຍຈັກຍັງດຽວນີ້ນະ ຂ້າພະເຈົ້າຮູ້ຈັກ. ໄດ້ຍິນວ່ານ້ອງຊາຍລ່ຳລວຍແລ້ວກັບຄືນໄປ. ຂ້າພະເຈົ້າຮູ້ໝໍນີ້ນະ ກໍມາຢູ່ການາດານຳກັນນີ້ແຫຼະ ປະເມຍກັບໄປ. ຮູ້ຈັກວ່ານ້ອງຊາຍລ່ຳລວຍ ກຳເຫຼົ້າກຳຢາ ກຳພາສີອາກອນ ເລີຍກັບຄືນໄປຫານ້ອງຊາຍ. ໝໍນີ້ນັກປະຕິວັດແຫຼະ ໝໍນີ້ນະ ໂຕນມານະ. ເຮົາເບິ່ງທ່າທີໃນການປາກການເວົ້າ ເຮົາກໍຮູ້ຈັກເດ້ ແຕ່ວ່າຂ້າພະເຈົ້າຮູ້ຈັກເນາະ. ດັ່ງນັ້ນແຫຼະພີ່ນ້ອງ ລະບອບການປົກຄອງມັນບໍ່ເປັນທຳ ມັນໃຊ້ອຳນາດຜະເດັດການ ມັນກົດຂີ່ຂົ່ມເຫງ ມັນບໍ່ມີຄວາມຍຸຕິທຳ ມັນປ່າເຖື່ອນ ມີແຕ່ຄົນຊົ່ວໆທັງນັ້ນແມ່ນຢູ່ໃນອຳນາດ ມັນຈຶ່ງຢູ່ບໍ່ໄດ້. ບາດນີ້ມາຕົກປວງຊາວໜຸ່ມ ມາຕົກຄົນລຸ້ນນີ້ ບາດນີ້ ຄົນລຸ້ນໃໝ່ນີ້ ບໍ່ມີລະເລື່ອງການເມືອງທີ່ວ່າເປັນສັດຕູກັນບໍ່ ຫຼືວ່າເປັນຝ່າຍຕົງກັນຂ້າມບໍ່ ຄິດຕ່າງບໍ່ ບໍ່ມີ. ຄົນລຸ້ນໃໝ່ເກີດຂຶ້ນມານີ້ນະ ບູຊາພັກລັດ ຄົນພວກນີ້ ເພາະວ່າເຂົາສອນໃຫ້ບູຊາພັກລັດເດ້ ຄົນເຄລາ. ໂອ້ຍ ພວກນັ້ນສອນນັ້ນ ຂອງລຸງເຫຼົ່ານີ້ ລຸງເຈັບແສບຫຼາຍກວ່າເຂົາເຈົ້າຫຼາຍເທົ່າເນາະ. ເຂົາເຈົ້າເລົ່າຫັ້ນຍັງເບົາໆເດີ ລຸງໄປຟັງຄືກັນເດີ ຍັງເບົາໆ. ແຕ່ຂອງລຸງນີ້ເນື້ອໜັກໜາສາຫັດທີ່ລຸງເວົ້າມາແລ້ວນັ້ນແຫຼະ ຈົນເລົ່າໄປບໍ່ອອກພຸ້ນແຫຼະ ມັນເຈັບຫັ້ນນະເນາະ. ແລະເປັນຫຍັງ?